ໄປຮູ້ຈັກກັບໂຮງງານຜະລິດເຕັນຍຸງແກ້ວ, ເຊິ່ງເປັນໂຮງງານໜຶ່ງທີ່ຄັດສັນອອກມາຈາກສີມື ແລະ ແຮງງານການຫຍິບຂອງຄົນລາວ, ເຊິ່ງສ້າງຜະລິດຕະພັນອອກຈຳໜ່າຍໃຫ້ປະຊາຊົນພາຍໃນປະເທດມາແລ້ວ 30 ກວ່າປີ ແລະ ກໍຍັງສືບຕໍ່ຜະລິດສິນຄ້າໃໝ່ໆອອກມາໃຫ້ສັງຄົມໄດ້ເລືອກໃຊ້ເຊັ່ນເຄີຍ. ປັດຈຸບັນຜະລິດຕະພັນ ຫຼື ເຄື່ອງທີ່ຜະລິດຢູ່ໃນລາວແມ່ນພວມໄດ້ຮັບການພັດທະນາ ແລະ ໄດ້ຮັບຄວາມນິຍົມຊົມໃຊ້ຈາກປະຊາຊົນລາວພາຍໃນຫຼາຍຂຶ້ນ, ໂດຍສະເພາະການສົ່ງເສີມຜະລິດຕະພັນທີ່ເຮັດຈາກສີມືຂອງຄົນລາວ ຄືເຄື່ອງຫັດຖະກຳຈັກສານ ແລະ ການຕັດຫຍິບເຄື່ອງປະເພດຕ່າງໆ. ຄືດັ່ງໂຮງງານຜະລິດເຕັນຍຸງແກ້ວ ບ້ານດົງນາໂຊກ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ທີ່ຜະລິດມາຈາກສີມືທີ່ສ້າງສັນຂອງຄົນລາວ ຫຼື ແຮງງານຈາກລາວໂດຍແທ້, ເຊິ່ງທ່ານ ເຂັມເພັດ ເພຍພົນ ແລະ ທ່ານນາງ ພອນແກ້ວ ເພຍພົນ ເຈົ້າຂອງໂຮງງານ ໄດ້ໃຫ້ຂໍ້ມູນກັບທີມຂ່າວຂອງພວກເຮົາວ່າ ໂຮງງານຂອງເພິ່ນມີປະສົບການອັນຍາວນານ ໃນການຜະລິດເຕັນຈຳໜ່າຍໃຫ້ລູກຄ້າໃນຂອບເຂດທົ່ວປະເທດມາແລ້ວ 30 ກວ່າປີ, ໂດຍເລີ່ມແລກທີ່ຕັ້ງເປັນໂຮງງານສ່ວນໃຫຍ່ແມ່ນຈະຜະລິດເຕັນໃສ່ງານດອງ, ງານລ້ຽງ, ງານຂຶ້ນເຮືອນໃໝ່ ແລະ ງານເທດສະການອື່ນໆ ຕາມລູກຄ້າສັ່ງ, ເຊິ່ງຍັງບໍ່ທັນມີຄວາມຫຼາກຫຼາຍໃນເມື່ອກ່ອນ, ແຕ່ເນື່ອງຈາກເສດຖະກິດຂອງປະເທດມີການພັດທະນາ, ບ້ານເມືອງມີຄວາມຈະເລີນ, ເຮັດໃຫ້ສັງຄົມມີຄວາມຕ້ອງການຜະລິດຕະພັນທີ່ຫຼາກຫຼາຍ, ທາງໂຮງງານກໍໄດ້ຄົ້ນຄິດ ແລະ ສ້າງຜະລິດຕະພັນອອກມາຫຼາຍປະເພດ ເພື່ອຕອບສະໜອງຄວາມຕ້ອງການຂອງລູກຄ້າ ແລະ ສັງຄົມ. ປັດຈຸບັນໄດ້ມີການຜະລິດເຕັນຂະໜາດນ້ອຍຫາຂະໜາດໃຫຍ່, ພ້ອມທັງຜ້າເພດານທີ່ມີຄວາມສວຍງາມ ທີ່ເປັນເອກະລັກຂອງຮ້ານ. ນອກນີ້ຍັງໄດ້ມີຜະລິດຕະພັນຜ້າປູໂຕະ, ສົບຕັ່ງ ທີ່ຫຍິບເອງຈາກສີມືຂອງຄົນລາວ, ກໍຄືພະນັກງານໃນໂຮງງານທີ່ຄັດສັນອອກມາຈຳໜ່າຍໃຫ້ກັບລູກຄ້າ. ຄຽງຄູ່ກັນນີ້, ທາງຮ້ານຍັງມີຜະລິດຕະພັນໃໝ່ຄື ຜະລິດຜ້າກາງໜ້າບ້ານ, ເຕັນແຄມນອນ ແລະ ຕັ່ງນັ່ງແຄມປິງ ເໝາະແກ່ລູກຄ້າທີ່ມັກເດີນທາງໄປທ່ຽວພັກຜ່ອນຕາມສະຖານທີ່ຕ່າງໆ, ຖືວ່າຫຼາກຫຼາຍແບບໃຫ້ລູກຄ້າເລືອກສັ່ງ, ເຊິ່ງການຕອບສະໜອງຈາກລູກຄ້າປັດຈຸບັນທາງຮ້ານແມ່ນໄດ້ຮັບຄວາມໄວ້ວາງໃຈຈາກລູກຄ້າໃນທົ່ວປະເທດ ທີ່ມາຊື້ ແລະ ສັ່ງຈອງ, ໂດຍສະເພາະໃນໄລຍະອອກພັນສາທີ່ມີເທດສະການງານດອງ, ງານບຸນ ແລະ ງານສັງສັນຕ່າງໆ ເປັນຈຳນວນຫຼາຍ, ຈຶ່ງເຮັດໃຫ້ຜະລິດຕະພັນຈາກໂຮງງານເພິ່ນໄດ້ຂາຍດີ. ເຊິ່ງເຈົ້າຂອງໂຮງງານຍັງໃຫ້ຮູ້ຕື່ມອີກວ່າ ການຊື້ ຫຼື ສະໜັບສະໜູນຜະລິດຕະພັນຈາກໂຮງງານຂອງເພິ່ນ, ນອກຈາກເປັນຜະລິດຕະພັນທີ່ໄດ້ຄຸນນະພາບແລ້ວ, ຍັງຊ່ວຍຫຼຸດຜ່ອນການນຳເຂົ້າຈາກຕ່າງປະເທດ ແລະ ຊ່ວຍຊຸກຍູ້ສົ່ງເສີມສີມືຂອງຄົນລາວ ຫຼື ຊ່ວຍສ້າງອາຊີບເຮັດໃຫ້ຄົນລາວໄດ້ມີວຽກເຮັດງານທຳ, ມີລາຍໄດ້ໝູນວຽນແຕ່ລະເດືອນ ເພື່ອລ້ຽງດູຕົນເອງ ແລະ ພັດທະນາຊີວິດຄອບຄົວໄດ້. ປັດຈຸບັນທາງໂຮງງານມີພະນັກງານຢູ່ເກືອບ 20 ຄົນ ທີ່ເປັນກຳລັງແຮງໃນການຜະລິດອອກຈຳໜ່າຍ ແລະ ຍັງມີຄວາມຕ້ອງການພະນັກງານຕື່ມອີກ ເພື່ອມາຊ່ວຍເພີ່ມກຳລັງການຜະລິດໃຫ້ຕອບສະໜອງຕາມຄວາມຕ້ອງການຂອງຕະຫຼາດ, ກໍຄືລູກຄ້າໃນທົ່ວປະເທດ. ຖ້າຫາກທ່ານໃດສົນໃຈຢາກຈະໄດ້ຜະລິດຕະພັນຈາກໂຮງງານຂອງເພິ່ນ, ແມ່ນສາມາດໄປເບິ່ງຢູ່ໂຮງງານໄດ້. ສະຖານທີ່ຕັ້ງຢູ່ບ້ານດົງນາໂຊກ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ທາງຕັດໄປຫາຄິວລົດສາຍເໜືອ.